ທີ 26 ກຸມພາ 2026 ທີ່ສະໂມສອນກະຊວງປ້ອງກັນຄວາມສະຫງົບ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມປະຈຳປີ 2026 ໂດຍການເປັນປະທານຂອງ ພົນຈັດຕະວາ ຄອນສະຫວັນ ສົມພະໄຊ ກຳມະການສູນກາງພັກ, ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາກົມໃຫຍ່, ຫົວໜ້າກົມ, ຮອງຫົວໜ້າກົມ, ນາຍຕຳຫຼວດຂັ້ນນຳພາຂອງບັນດາກົມກອງອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍແຂກຮັບເຊີນເຂົ້າຮ່ວມ. ພົນຈັດຕະວາ ຄອນສະຫວັນ ສົມພະໄຊ ໄດ້ກ່າວໄຂກອງປະຊຸມຢ່າງເປັນທາງການວ່າ, ກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງແຜນການວຽກງານຈຸດສຸມປີ 2026 ຂອງກົມໃຫຍ່ການເມືອງ ເພື່ອດຳເນີນການສະຫຼຸບຕີລາຄາຄືນ ການຈັດຕັ້ງປະຕິບັດວຽກງານຮອບດ້ານຂອງກົມໃຫຍ່ການເມືອງຕະຫຼອດໄລຍະ 1 ປີຜ່ານມາ, ເພື່ອພ້ອມກັນຮັບຮອງເອົາຮ່າງບົດສະຫຼຸບ ແລະ ຮັບຟັງການລາຍງານບັນດາວຽກງານພົນເດັ່ນຂອງບັນດາກົມກອງອ້ອມຂ້າງກົມໃຫຍ່ການເມືອງ ສ້າງຄວາມເປັນເອກະພາບ ແລະ ກ້າວໄປເຖິງການຮັບຮອງເອົາບັນດາເນື້ອໃນສຳຄັນ ທິດທາງວຽກງານຈຸດສຸມຂອງກົມໃຫຍ່ການເມືອງໃນປີ 2026 ເພື່ອຈັດຕັ້ງປະຕິບັດໃຫ້ເຂົ້າສູ່ຊີວິດຕົວຈິງ. ທ່ານກ່າວອີກວ່າ, ກອງປະຊຸມຄັ້ງນີ້ແມ່ນມີຄວາມສຳຄັນຫຼາຍ, ຍ້ອນເປັນການປະຕິບັດລະບອບແຜນການວິທີເຮັດວຽກ, ກໍຄືການຈັດຕັ້ງຜັນຂະຫຍາຍເນື້ອໃນກອງປະຊຸມສະຫຼຸບວຽກງານປະຈຳປີຂອງກະຊວງປ້ອງກັນຄວາມສະຫງົບ, ເຊິ່ງວາລະຂອງກອງປະຊຸມບັນດາສະຫາຍໄດ້ພ້ອມກັນຮັບຟັງການສະຫຼຸບວຽກງານຮອບດ້ານຂອງກົມໃຫຍ່ການເມືອງໃນປີ 2025 ແລະ ກຳນົດທິດທາງວຽກງານຈຸດສຸມປີ 2026, ຮັບຟັງການລາຍງານສະພາບການເຄື່ອນໄຫວວຽກງານວິຊາສະເພາະໃນແຕ່ລະຂົງເຂດ, ເພື່ອຍົກໃຫ້ເຫັນໝາກຜົນ, ຜົນງານ, ບັນຫາ, ຂໍ້ຫຍຸ້ງຍາກ ແລະ ວິທີການແກ້ໄຂ. ທັງໝົດນັ້ນແມ່ນເພື່ອສ້າງຄວາມເປັນເອກະພາບ, ຍົກສູງສະຕິປັນຍາເຂົ້າໃນການປັບປຸງ, ການຊີ້ນຳບັນຊາຕໍ່ຂົງເຂດວຽກງານວິຊາສະເພາະໃຫ້ມີປະສິດທິຜົນ ແລະ ສືບຕໍ່ຈັດຕັ້ງປະຕິບັດໃນປີ 2026 ໃຫ້ໄດ້ຮັບໝາກຜົນດີຂຶ້ນກວ່າເກົ່າ.